ຮົາຮອດສະຖານທີ່ບ່ອນຈະຫາປາແລ້ວເດີ ເພາະວ່າຢູ່ໃນຕົວເມືອງເດ້ ປາກໍແມ່ນປາທີ່ວ່າປາໜອງປາລ້ຽງຫັ້ນແຫຼະພີ່ນ້ອງເອີຍ. ເອົາ ເຮົາຈະໄປເບິ່ງປາກ່ອນ. ຊຸດກ່ອນໆຫັ້ນເຮົາມາເທື່ອໜຶ່ງພີ່ນ້ອງ ເຮົາມາຮອດຢູ່ນີ້ ມາຮອດເທື່ອໜຶ່ງ ແລ້ວຮອບນີ້ເຮົາກໍມາອີກເທື່ອໜຶ່ງພີ່ນ້ອງ. ແຕ່ວ່າບັນຍາກາດຢູ່ກ້ອງຕົ້ນໄມ້ຕົ້ນໂພນີ້ເດ້ພີ່ນ້ອງເອີຍ ຕຽມເຄື່ອງມາພ້ອມເລີຍນະເນາະ. ໄປ ເຮົາຈະໄປເບິ່ງປາເຮົາກ່ອນ ວ່າປາຍັງມີບໍ່ນະ. ເຈົ້າຂອງເພິ່ນວ່ານີ້ ບາງເທື່ອກໍ ບາງເທື່ອບໍ່ມີນະ. ບ່າວຈັນວ່າຄັນບໍ່ຫາໜ້າຈະມີຢູ່ພີ່ນ້ອງ. ນີ້ ໂອ້ ນ້ຳແຫ້ງຫຼາຍເດ້ພີ່ນ້ອງເອີຍ. ໂອ້ ຄັກໆໆໆ ມາແລ້ວ ນາຍພານເຮົາເຮັດວຽກແລ້ວພີ່ນ້ອງເອີຍ. ນີ້ ອ້າຍ ເຂົາ ຄັກໆ ພີ່ນ້ອງເອີຍ. ໂອ້ ໂຕລະ 3 ໂລພຸ້ນເດີນີ້ນະ. 3 ໂລປາຍພຸ້ນເດີ. ເບິ່ງລິງຊິເລັວຂຶ້ນໄປຫັ້ນ. ເອົາ 3 ໂລ. ນີ້ ຮອບທີສອງເຂົ້າມາກັບຮອບທີໜຶ່ງນີ້ ເຫັນບໍ່ພີ່ນ້ອງ? ປາສະຢູ່ຕາມແຖວນີ້ບາດນີ້ນະ ເຕັມເລີຍພີ່ນ້ອງເອີຍ. ກໍຍັງບໍ່ໝົດດອກນີ້. ຫັ້ນນະ ຫຼາຍເຕີບໂກພີ່ນ້ອງ. ນີ້ ອັນນີ້ ສະບາຍດີ ສະບາຍດີພີ່ນ້ອງ. ນີ້ບ່າວຈັນອອກເຂົ້າໄປໃນເມືອງເດີພີ່ນ້ອງເອີຍ. ໄປກັບອັນນ່າ ຄອບຄົວສາມຄົນ ເມຍເປັນຜູ້ຂັບລົດ ລູກຊາຍຜູ້ໄປເຂົ້າປ່ານຳ. ວ່າຊິໄປເອົາປາຢູ່ໃນເມືອງພຸ້ນແຫຼະພີ່ນ້ອງ. ດຽວນີ້ກຳລັງຂີ່ລົດໄປພີ່ນ້ອງເອີຍ ຂີ່ລົດກັນໄປ ກໍໄກເຕີບໄດ໋ ປະມານ 20 ປາຍກິໂລແມັດນີ້ແຫຼະ. ໄປ ເປັນຈັ່ງໃດກໍໄປລໍຕິດຕາມຮັບຊົມຮັບເບິ່ງນຳກັນເດີ ວ່າຊິໄປເອົາປາຢູ່ບ່ອນໃດ ກໍຈະໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ດຽວນີ້ຈະເອົາບັນຍາກາດໄປຕາມທາງກ່ອນພີ່ນ້ອງເອີຍ. ໄປ ບັນຍາກາດຕາມທ້ອງຖະໜົນໃຫຍ່ພີ່ນ້ອງ. ເສັ້ນທາງເລກ 13 ໄດ໋ນະ ເລກ 13 ໃຕ້ ເລກ 13 ເໜືອໄດ໋ພີ່ນ້ອງ. ເຮົາຊິໄປທາງນີ້ພີ່ນ້ອງເອີຍ. ອັນນີ້ເປັນທາງອັນນ່າ ເຂົາເຈົ້າສ້າງຂຶ້ນໃໝ່ນະ ທາງເບຕົງຫັ້ນນະ ທາງຄອນກຣີດຢ່າງຄັກແນ່. ລົດບໍ່ຫຼາຍປານໃດທາງນີ້ນະ ແຕ່ວ່າເສັ້ນທາງຢາກແຄບໜ້ອຍໜຶ່ງ. ອອກໄປນີ້ເຮົາຈະໄປຕົກໃສ່ອັນນ່າ ໄຟແດງດົງໂດກພີ່ນ້ອງເອີຍ. ໄປທາງດອນນູນນະ ລົດຫຼາຍໂພດພີ່ນ້ອງ. ສຳນັກໃຫຍ່ ໂຊເຟີບ່ອນຮຽນຂັບລົດຈົກພີ່ນ້ອງເອີຍ. ນີ້ ຜູ້ໃດຢາກຮຽນຂັບລົດຈົກລົດໄຟມາຢູ່ນີ້ລະ. ເຂົາຂຽນປ້າຍຂຶ້ນຢູ່ເດ້ພີ່ນ້ອງ. ນີ້ ນະ ປ້າຍໃຫຍ່ໆ ນີ້ ພີ່ນ້ອງ. ນີ້ແຫຼະ ລົດໄຟ. ນີ້ແຫຼະ ຈຸດຂຶ້ນຄ້ອຍໄດ໋ພີ່ນ້ອງເອີຍ. ຂຶ້ນຄ້ອຍລົງຂຶ້ນນະ. ເອົາ ມໍເຕີໄຊເຮົາເຮັດ ສາມລໍ້ເຮົານະ. ຂຶ້ນ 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 ວິວງາມໄດ໋ພີ່ນ້ອງເອີຍ. ບ່າວຈັນກໍຈະບັນທຶກເປັນຕອນເປັນຕອນໄປເດີພີ່ນ້ອງເອີຍ. ວິວນະຄອນຫຼວງວຽງຈັນ. ມາໄດ້ລຸກຄ້ອຍເລີຍບາດນີ້ນະ. ລົດເຕັ້ນພີ່ນ້ອງເອີຍ ຂໍໂທດອະໄພເດີ ກ້ອງກະທີ່ວ່າມັນກະບໍ່ມີໂຕກັນສັ່ນຫັ້ນນະພີ່ນ້ອງເອີຍ. ຕີນຂະເຫຍິງຂະເຫຍິງ ຂໍໂທດອະໄພຜູ້ທີ່ເບິ່ງແດ່. ໂຕນີ້ຈະເປັນເສັ້ນທາງສະຖານີລົດໄຟເດີນີ້ ພີ່ນ້ອງ ຢູ່ໂພ້ນຫັ້ນນະ ສະຖານີລົດໄຟສາຍເໜືອພີ່ນ້ອງເອີຍ. ອຸດົມໄຊ ຫຼວງພະບາງ ອອກໄປ ຈະໄປຈີນຫັ້ນນະ. ນີ້ແຫຼະນີ້ ທາງລົດໄຟພີ່ນ້ອງເອີຍ. ແມ່ນຕະຫຼາດຄິວສາຍໃຕ້ພີ່ນ້ອງເອີຍ. ໄປທາງໜ້າກໍໄປອອກຢູ່ໄຟແດງດົງໂດກລະ. ຫຼາຍຄົນຄືຊິເຂົ້າໃຈເນາະ ຄືຊິຮູ້ດີ. ອັນນີ້ຄິວລົດສາຍໃຕ້ເດ້ ຄິວລົດສາຍໃຕ້ພີ່ນ້ອງເອີຍ. ສາຍໃຕ້ ໄປທາງນີ້ເນາະພີ່ນ້ອງ. ຕົວນີ້ໄຟແດງດົງໂດກນະພີ່ນ້ອງເອີຍ. ພໍດີອອກໄຟຂຽວລະ. ຢູ່ນີ້ມັນຈະເປັນສີ່ແຍກເດ້ ສີ່ແຍກຕັດກັນເລີຍພີ່ນ້ອງ. ອັນນີ້ລົດກໍຫຼາຍໆ ເຫັນບໍ່ພີ່ນ້ອງ? ຟາກນັ້ນເຂົາກໍຈະລໍຖ້າໄຟຂຽວ ຟາກນີ້ເຂົາເຈົ້າກໍຈະລໍຖ້າໄຟຂຽວ ແລ້ວຟາກກົງກັນຂ້າມທາງໜ້າກໍຈະລໍຖ້າໄຟຂຽວ. ຕົວນີ້ໄຟແດງ ດົງໂດກ ສີ່ແຍກຕັດກັນພີ່ນ້ອງ. ນັ້ນ ເຫັນບໍ່? ນັ້ນ ລົດຫຼາຍໆ ວັນເສົາວັນອາທິດກໍລົດຕິດໆ ພີ່ນ້ອງເອີຍ. ມໍເຕີໄຊ. ແຖວນີ້ນະ ແມ່ນເປັນບ່ອນສະຖານີ ບ່ອນເຂົາຂາຍໂທລະສັບໝົດນະພີ່ນ້ອງ. ບ້ານສູງໆ ນີ້ນະ. ຢູ່ທາງໜ້າກໍໄຟແດງ ລຸກແຕ່ບ່ອນບ່າວຈັນໄປຮອດຢູ່ພຸ້ນນະ ໄຟແດງເຈັດແປດບ່ອນເພິ່ນເດີພີ່ນ້ອງ ຕິດໄຟແດງ ແຕ່ທາງໜ້າກໍໄຟແດງເລີຍວ່າ. ເສັ້ນທາງການເດີນທາງເຂົ້າໃນເມືອງກໍປະມານນີ້ແຫຼະພີ່ນ້ອງເອີຍ. ໄຟແດງເຫັນບໍ່? ໄຟແດງ ຂ້າງໜ້າໄປກ່ອນ. ໄຟແດງ. ໄວໆໆໆ. ເອົາ ບາດນີ້ພີ່ນ້ອງ ຂໍອະນຸຍາດກ່ອນ ປິດຄລິບໄປຄັບ ຈະໄປພໍ້ກັນບ່ອນຕອນຫາປາຫາປູຫັ້ນເດີພີ່ນ້ອງເດີ. ບັນທຶກການເດີນທາງກໍໃຫ້ພໍ່ແມ່ພີ່ນ້ອງກໍ ໂອ້ ກໍຍາວໄກເຕີບພີ່ນ້ອງ ກໍປະມານນີ້ແຫຼະພີ່ນ້ອງເອີຍ. ເອົາ ພໍ້ກັນຕອນຫາປາ. ເອົາ ສະບາຍດີທຸກຄົນ ດຽວນີ້ບ່າວຈັນກໍອອກມາຮອດສະຖານທີ່ບ່ອນຈະຫາປາແລ້ວເດີ ເພາະວ່າຢູ່ໃນຕົວເມືອງເດ້ ປາກໍແມ່ນປາທີ່ວ່າປາໜອງປາລ້ຽງຫັ້ນແຫຼະພີ່ນ້ອງເອີຍ. ເອົາ ເຮົາຈະໄປເບິ່ງປາກໍຊຸດກ່ອນໆຫັ້ນ ເຮົາມາເທື່ອໜຶ່ງພີ່ນ້ອງ ເຮົາມາຮອດຢູ່ນີ້ ມາຮອດເທື່ອໜຶ່ງ ແລ້ວຮອບນີ້ເຮົາກໍມາອີກເທື່ອໜຶ່ງພີ່ນ້ອງ. ແຕ່ວ່າບັນຍາກາດຢູ່ກ້ອງຕົ້ນໄມ້ຕົ້ນໂພນີ້ເດ້ພີ່ນ້ອງເອີຍ ຕຽມເຄື່ອງມາພ້ອມເລີຍນະເນາະ. ໄປ ເຮົາຈະໄປເບິ່ງປາເຮົາກ່ອນ ວ່າປາຍັງມີບໍ່ນະ. ເຈົ້າຂອງເພິ່ນວ່ານີ້ ບາງເທື່ອກໍ ບາງເທື່ອບໍ່ມີນະ. ບ່າວຈັນວ່າຄັນບໍ່ຫາໜ້າຈະມີຢູ່ພີ່ນ້ອງ. ນີ້ ໂອ້ ນ້ຳແຫ້ງຫຼາຍເດ້ພີ່ນ້ອງເອີຍ. ອັນນີ້ເປັນຮອບຄັ້ງທີສອງ ບ່າວຈັນມາ ຕົວນີ້ແຫຼະ ເຮົາຈະລົງຢູ່ນີ້ແຫຼະພີ່ນ້ອງເອີຍເນາະ. ເຮົາຈະລົງເອົາຢູ່ນີ້ແຫຼະພີ່ນ້ອງ. ແຕ່ນ້ຳກໍຄວາມຈິງກໍແຫ້ງຫຼາຍ ແຕ່ກ່ອນຊຸດກ່ອນໆເຮົາມານີ້ ຕົວນີ້ນ້ຳຖ້ວມເດ້ພີ່ນະ ຮອດເຄິ່ງໜຶ່ງນະ ຕົວນີ້ນະ. ດຽວນີ້ມັນລົງຮອດຂອບນະ ຕົວທີສອງລະ. ອັນນີ້ບັນຍາກາດທີ່ວ່າຢູ່ກ້ອງຕົ້ນໄມ້ເນາະພີ່ນ້ອງເນາະ. ນີ້ ເຮົາກໍຈະມາຈັບປານຳກັນເບິ່ງ ເຮົາລອງຕິດຕາມຮັບຊົມນຳກັນເດີພີ່ນ້ອງ ວ່າຈະມີປາມີປູຈະໄດ້ຫຍັງແດ່ຫັ້ນນະ. ມາເບິ່ງນຳກັນພີ່ນ້ອງ. ຢູ່ນີ້ນະ ອັນນີ້ນີ້ເປັນທີ່ວ່າສະຖານທີ່ນັ່ງພັກຜ່ອນຢ່ອນອາລົມ ກິນເຂົ້າກິນນ້ຳນີ້ເດ້. ຄັກໄດ໋ບັນຍາກາດນະ. ເອົາ ມື້ໜຶ່ງຈະຄ່ອຍຕິດຕາມຫາປານຳກັນພີ່ນ້ອງ. ທີ່ວ່າເຮົາກໍກຽມຈະລົງແລ້ວນີ້ ນາຍພານເພິ່ນຕັບແຫຂຶ້ນແລ້ວບາດນີ້ ນາຍພານຫາປາ. ລອງເບິ່ງດູ ເອົາ ຈອດຂຶ້ນຈັກບາດເບິ່ງດູ ມັນຈະເປັນຈັ່ງໃດ. ຖືກແລ້ວ ຖືກແລ້ວ. ວິທີການຫາປາ ເຮົາຈະລົງເບິ່ງດູ ເບິ່ງນີ້ນະ ຈະໄດ້ປາຫຼາຍສ່ຳໃດພີ່ນ້ອງເອີຍ. ລອງເບິ່ງເນາະ. ກໍໜ້າຈະມີຢູ່ພີ່ນ້ອງ ເພາະວ່າຊຸດກ່ອນກໍມາເອົາແຕ່ຮອບດຽວຊື່ໆ ປາມີຫຼາຍລະ ນ້ຳແຫ້ງຫຼາຍລະ. ກໍລໍຕິດຕາມຮັບຊົມນຳກັນ. ເອົາ ຂວ້າງ ໂອ້ ຄັກໆໆໆ ລົງໄປແລ້ວພີ່ນ້ອງເອີຍ. ໂອ້ ຫວ່ານແຫເອົາຫວາ? ເອົາ ຫວ່ານແຫໄດ້ໃສ່ໝໍ້. ອາໂຢ ເອົາ ບໍ່ມີເຊືອກ ບໍ່ໃສ່ເກີບ ປ່ຽນແລ້ວເດ້ ປ່ຽນເຄື່ອງແລ້ວ ບໍ່ໃສ່ເກີບເຫລອ? ປານະມັນ ປານະ ມານໆ ພີ່ນ້ອງ. ໂອ້ ຍັງມີຢູ່ເດີ ມານຢູ່ ມານຢູ່ ພີ່ນ້ອງເອີຍ. ຈະໄດ້ອອກໂຊຊຽວແລ້ວເດ້ ຈະຮູ້ໂຊ. ເອົາວ່າ ໂອ້ ຄູຢູ່ໃສກໍຄູດື້ໆໜ້ອຍໜຶ່ງນະ. ເອົາມາງູເດ້ ເອົາມາງູເດ້ ມາ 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 ເອົາປາແດງເຮົາມາໃສ່ຕົວພໍ່ ເອົາມາງູເດ້ ມີຢູ່ ມີຢູ່ ອັນນ່າ ງົງໆ ມັນມີຕົມເດ້ ບາດໜຶ່ງກໍມີຢູ່ເດ້ ເອົາປາອອກກ່ອນພີ່ນ້ອງເອີຍ ນີ້ ຂາວເພີ້ພີ່ນ້ອງເອີຍ ໂອ້ ຄັກໆໆໆ ມາແລ້ວ ນາຍພານເຮົາເຮັດວຽກແລ້ວພີ່ນ້ອງເອີຍ ນີ້ ອ້າຍ ຂາວ ໂອ້ ເຕັມແຫເລີຍພີ່ນ້ອງເອີຍ ສຸດຍອດ ນີ້ ເອົາ ໝານໆໆໆ ນີ້ ສ່ວນຫຼາຍເປັນແຕ່ປານິນ ແຕ່ຍັງມີປາໃຫຍ່ເດີພີ່ນ້ອງເອີຍ ປາໃຫຍ່ຍັງບໍ່ອັນນັ້ນເທື່ອພີ່ນ້ອງ ນີ້ ເອົາເຂົ້າບ່ອນຮົ່ມກ່ອນ ມັນຮ້ອນເນາະ ແບບນີ້ແຫຼະ ເປັນນິດໜ້ອຍພີ່ນ້ອງເອີຍ ເຕັມເພີ້ເລີຍ ນີ້ ສຸດຍອດເລີຍ ພີ່ນ້ອງ ເອົາປາອອກກ່ອນພີ່ນ້ອງເອີຍ ໂອ້ ພີ່ນ້ອງເອີຍ ມາເກັບປາກ່ອນນີ້ ປານິນນ້ອຍເນາະ 你们在哪通通了？ ຫາປາຢູ່ໜອງນະ ແຫດ້າຍນີ້ແຫຼະຄັກນະ ແມ່ນ ຄັນແຫອິນນີ້ ແຫຢູ່ບ່ອນອັນມີນ້ຳ ອັນນັ້ນຄືນ້ຳເປັນຂຽວນີ້ ແຫດ້າຍມັນຕິດດີ ເປັນກ້ອງໃຫ້ເດີ ເອົາປາອອກ ເອົາປາອອກຈາກແຫກ່ອນພີ່ນ້ອງເອີຍ ປາເນາະ ໂອ້ ຕະຫຼາດມື້ໜ້າເອົາມາປ່ອຍໃໝ່ເນາະ ໂອ້ຍ 来不得给他装进了。 ອຸ້ມມາ ອຸ້ມມາ ອຶບ ໄປ ນີ້ໆໆ ເບິ່ງເທິງພຸ້ນ ພຸ້ນ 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 ຢ່າໄປເລີຍ ຢ່າເບິ່ງປາເນາະ ຢ່າເບິ່ງປາ ໄປເບິ່ງປາ ເບິ່ງປາ ເດັດ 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 ຄັກໆ ພີ່ນ້ອງເອີຍ ໂອ້ ໂຕລະ 3 ໂລພຸ້ນເດີນີ້ນະ 3 ໂລປາຍພຸ້ນເດີ ເບິ່ງລິງຊິເລວຂຶ້ນໄປຫັ້ນ ເອົາ 3 ໂລ ໜຶ່ງ ສອງ ສາມ ທີມເຂົາຂຶ້ນພ້ອມກັນໄດ້ ຢູ່ນີ້ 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 ເອົາ ຈັດ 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 ອ້າຍ ມັນໆ ພີ່ນ້ອງ ມັນໆ ສອງໂຕນີ້ແມ່ນ 6 ໂລເລີຍພີ່ນ້ອງເອີຍ ບາດດຽວ ນາຍພານເພິ່ນຈັດການ ນາຍພານ ໜຶ່ງ ສອງ ສາມ ຂຶ້ນພ້ອມກັນ ໜຶ່ງ ສອງ ສາມ ອາຍຸ ພີ່ນ້ອງເອີຍ ນີ້ ກໍປາສ່ວນຫຼາຍປານິນໝົດເດ້ ນີ້ໄດ້ຫຼາຍໆ ໄດ້ພີ່ນ້ອງ ໂຕໃຫຍ່ກໍໃຫ້ເບິ່ງເດີພີ່ນ້ອງເດີ ນັ້ນ ອັນນີ້ເປັນປານິນສົດໆ ປາທຳມະຊາດນີ້ ບໍ່ໄດ້ເກືອຫົວອາຫານໃດນີ້ນະ ຫັ້ນ ໂຕນີ້ແມ່ນແຕ່ບັກແອບໃຫຍ່ໝົດນີ້ນະ ນີ້ ອຸ້ຍ ໂອ້ນ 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 ສາມໂຕ ຫູ ບັກແອບໃຫຍ່ ສາມໂຕ ສາມ ສາມ ເກົ້າ 9 ໂລ ອັນນີ້ກໍ 2 ໂລປາຍພີ່ນ້ອງເອີຍ ປ້າ ສຸດຍອດເລີຍ. ອ້າວ ພີ່ນ້ອງ ບາດນີ້ນີ້ ເອົາປາກໍເປັນທີ່ພຸ້ນ ອັນນີ້ກໍຖັງໜຶ່ງແລ້ວເດີພີ່ນ້ອງເອີຍ ເປັນແຕ່ປານິນສົດໆ ອັນນີ້ໄດ້ແຕ່ສີ່ໂຕຄືເກົ່າເລີຍ ໂຕລະ ພີ່ນ້ອງ ທັກທາຍເບິ່ງປະມານຈັກໂລນີ້ນະ ເອົາຈັນວ່າປະມານໜ້າ 3 ໂລປາຍຂຶ້ນໄປໄດ້ 3 ໂລ 4 ໂລພຸ້ນລະເນາະ 4 ໂລເນາະ 4 ໂລຮອດເນາະ 5 ໂລໜ້າຈະບໍ່ 4 ໂລປາຍໜ້າຈະຮອດຢູ່ ໂຕນີ້ອັນ ນີ້ ໂຕນີ້ປະມານ 2 ໂລປາຍພີ່ນ້ອງ ນີ້ ເຫັນບໍ່ພີ່ນ້ອງ ໂອ້ ມັນໆໆໆ ພີ່ນ້ອງ ກໍເຮົາກໍປາຫາມາແລ້ວ ແຕ່ວ່າກໍ ກຳລັງຈັດ ອັນນ່າ ພາເຂົ້າແຕ່ງທ່າໄດ້ກ່ອນ ປາ ພີ່ນ້ອງ. ກິນເຂົ້າກ່ອນພີ່ນ້ອງເອີຍ ກິນເຂົ້າ ກິນເຂົ້າພີ່ນ້ອງເອີຍ ມາເດີ ກິນເຂົ້ານຳກັນເດີພີ່ນ້ອງເດີ. ພັກປະທານອາຫານກ່ອນພີ່ນ້ອງ ແລ້ວກໍຈັກໜ້ອຍໜຶ່ງ ເຮົາຈຶ່ງຈະລົງອີກບາດໜຶ່ງພີ່ນ້ອງເອີຍເນາະ. ດຽວນີ້ຫາໄດ້ພໍໄດ້ຢູ່ໄດ້ກິນແລ້ວພີ່ນ້ອງ. ໂອເຄພີ່ນ້ອງເອີຍ ພີ່ນ້ອງ ນີ້ລົງເປັນຮອບທີສອງແລ້ວບາດນີ້ນະ. ໂອ້ ກໍລົງດົນເຕີບແລ້ວພີ່ນ້ອງເອີຍ ປະມານຊົ່ວໂມງປາຍແລ້ວເດ້ ເກືອບ 2 ຊົ່ວໂມງ ແຕ່ລົງດົນ. ແຕ່ວ່າ ວ່າຊິອອກໝົດຫັ້ນ ແຕ່ປາຍັງຫຼາຍຢູ່ ອອກບໍ່ໝົດໄດ໋ນີ້ ນາຍພານເພິ່ນ. ແຕ່ວ່າປານີ້ ຮອບທີສອງເຂົ້າມາກັບຮອບທີໜຶ່ງນີ້ ເຫັນບໍ່ພີ່ນ້ອງ ປາສະຢູ່ຕາມແຖວນີ້ບາດນີ້ນະ ເຕັມເລີຍພີ່ນ້ອງເອີຍ ກໍຍັງບໍ່ໝົດດອກນີ້. ຫັ້ນນະ ຫຼາຍເຕີບໂກພີ່ນ້ອງນີ້. ອັນນີ້ ຢູ່ນີ້ເປັນແຕ່ຕົວໃຫຍ່ໝົດ ເຂົາເຈົ້າຈະໄວ້ນະນີ້ ປານີ້ ປາກິນຍາກອອກມາແລ້ວບາດນີ້ນະ ນີ້ພີ່ນ້ອງເອີຍ. ໂອ້ ອັນນີ້ນີ້ບໍ່ແມ່ນ 4 ໂລ 5 ໂລເພິ່ນບອກພີ່ນ້ອງເນາະ. ນີ້ ນີ້ ປານ້ອຍພີ່ນ້ອງເອີຍ ເຕັມ. ອັນນີ້ນີ້ເປັນເນັ້ນໝົດພີ່ນ້ອງເອີຍ ກໍຍັງມີຫຼາຍໆຢູ່ ເພິ່ນໜ້າບໍ່ໝົດຫັ້ນນະຫັ້ນ ພີ່ນ້ອງ ເຕັມສະຢູ່ນີ້ໂຄດຫຼາຍເລີຍພີ່ນ້ອງເອີຍ. ປານາຍຄຳເຂົາກໍຈະລ້ຽງ. ນີ້ ອັນນີ້ປານາຍຄຳພີ່ນ້ອງ ເປັນຕາງາມ ງາມພີ່ນ້ອງເອີຍ ອອນຊອນ. ອອນຊອນ ໂອ້ ນີ້ ເບິ່ງຕົວໃດກໍເຫຼື້ອມນີ້ ພໍ່ລູກກໍຈະລ້ຽງໄດ໋. ນີ້ ປານາຍຄຳງາມຫຼາຍພີ່ນ້ອງເອີຍ ເຮີ້ຍ ກິນປານາຍຄຳເລີຍ. ຮະ ເຮົາຍັງຫາຢູ່ພີ່ນ້ອງ ກໍຫາຈັກເລັກຈັກນ້ອຍກ່ອນ ຄັນບໍ່ໝົດກໍຈັ່ງຄ່ອຍໄວ້ຄືເກົ່າພີ່ນ້ອງເອີຍ. ເພາະວ່າປາມັນຍັງຫຼາຍຢູ່ນະ ສ່ວນຫຼາຍແມ່ນປານ້ອຍ ປາໃຫຍ່ກໍບໍ່ຄ່ອຍຈະມີຫຼາຍຢູ່ ກໍປານ້ອຍທີ່ວ່າອອກມາແລ້ວພີ່ນ້ອງ ນີ້ ນີ້ເນາະ. ເອົາ ຂໍອະນຸຍາດຫາປາອີກກ່ອນເດີ ເບິ່ງ ນາຍພານເຮົາຈອດໄປທຳໄມ. ເອົາ ນີ້ ລົງເລີຍບາດນີ້ນະ ລົງຫຼາຍຄົນຢູ່ ບາງຄົນກໍຈັບກະຕ່າກະຊ້ອນພີ້ລະບາດນີ້ ຕັກເອົາ ກໍຂວາງຍັງລົງຢູ່. ເອົາ ບາດນີ້ກໍຈະລົງອີກກ່ອນພີ່ນ້ອງ ໄດ້ພີ່ນ້ອງ ເອົາ ຕັ້ງກ້ອງແປັບໜຶ່ງກ່ອນ. ອຶດ ກິນບໍ່? ໄດ້ແລ້ວຫວາ? ເຮັດ ໂອ້ ຕົວໃຫຍ່ຕິພໍ່. ໂອ້ ຕົວໃຫຍ່ນະ ປານິນ. ເອົາວ່າ ວ້າ ເອົາປາຈາກອາຍຸປາດູ ປານິນຕົວໃຫຍ່ ອັນນີ້ນີ້ຕ້ອງລຽນໃສ. ເອີ ຕອນນີ້ບໍ່ແມ່ນທຳມະດາກັນເດ້. ໄດ້ ເຈົ້າບໍ່ຢາກເສຍຄ່າອາຍຸປາ. ເອົາຂວ້າງໄປບາດໜຶ່ງພີ່ນ້ອງ ເບິ່ງນຳກັນ. ມັນກໍໜາວ ທາງພຸ້ນນະກໍດີລອງເລີຍ. ຈັບປາບໍ່ເປັນ ລົງໄປ. ອາຍຸປາ ຈັບປາ ອາຍຸປາເບັດນະ ໄວ້ນີ້ ຈັບປາ. ກູຈຳໄດ້ແຕ່ມັນຕົກນະ ເປັນຫຍັງກໍ ສະແດງວ່າເຈົ້າບໍ່ຕຶກປາດົນແລ້ວ. ກໍດົນເຕີບໄດ໋ ອັນນີ້ທີ່ມັນ ຂຶ້ນໄປເທິງແລ້ວ. ໂອ້ ໃຫຍ່ໂພດ. ເຂັມມາຝັ່ງນີ້. ບໍ່ເຂົ້າບໍ່ຢາກ ປາມັນໄປຢູ່ແຖວໃດບາດນີ້. ພີ່ນ້ອງ ຂໍເຊີນນີ້ ທີ່ສຸດ ໄປເກັບປາຢູ່ເທິງເອົາໄປ. ມານີ້ເດີ ອັນປານິນ ປານິນ ປາທັບທິມ. ເອົາ ພີ່ນ້ອງ ບາດນີ້ເຮົາກໍໄປສະຫຼຸບຜົນງານການຫາປາໃນມື້ນີ້ເນາະ ຊຸດທີໜຶ່ງ ແລະ ຊຸດທີສອງ ກໍສະຫຼຸບລວມເລີຍພີ່ນ້ອງເອີຍ. ນີ້ກໍປະມານສ່ຳນີ້ເດ້. ອັນນີ້ຈະແມ່ນປານາຍຄຳນີ້ນະ ເຂົາມັກລ້ຽງຢູ່ທີ່ວ່າສະຖານທີ່ສາທາລະນະນີ້ ງາມເລີຍພີ່ນ້ອງເອີຍ. ນີ້ເນາະ ເຫຼືອນັ້ນກໍແມ່ນປານິນໝົດ ແລ້ວກໍເປັນປາກິນແລ້ວ ບໍ່ແມ່ນ ອັນນັ້ນປາກິນຫຍ້າເນາະພີ່ນ້ອງເນາະ. ກໍຫຼາຍຢູ່ ປະມານສ່ຳນີ້ແຫຼະພີ່ນ້ອງ ໄດ້ຫຼາຍເຕີບເນາະ. ເອົາ ຂໍຂອບອົກຂອບໃຈພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມເປັນກຳລັງໃຈໄປ ເພື່ອບໍ່ພາດຄລິບໃໝ່ໆເນາະ ຂອງບ່າວຈັນຕໍ່ໄປເນາະ. ຂໍຂອບໃຈເດີ ເບິ່ງແລ້ວກໍຂໍກົດຕິດຕາມໃຫ້ແດ່. ບາຍບາຍ ພໍ້ກັນຄລິບໜ້າ. ຈຶ່ງໜ້າໝົດ.